New File ທີ່ New ແມ່ນບໍ່? ຂະໜາດ 89 51 ມິນລີແມັດເນາະ Artboard ເລືອກ 2 ແມ່ນບໍ່? ອາຈານພາເຮັດ Bleeding ໄປທີ່ 3 ມິນລີແມັດ ສີ CMYK 300 PPI ກົດ Create. ຜູ້ໃດທີ່ບໍ່ທັນເບິ່ງຄືນ ຫາໂລໂກ້ໃສ່ເນາະ ຫາຮູບຫາຫຍັງໃສ່ ຫຼືເປັນໃສ່ຮູບຕົວເອງກໍໄດ້ເນາະ. ສົມມຸດເຮົາເຮັດນາມບັດຕົວເອງ ເອົາຮູບຕົວເອງເນາະ Place ເນາະ ເອົາ ອາຈານເອົາຮູບອັນນີ້ໃສ່ ປຶບ ຂໍອະນຸຍາດໃສ່ເດີ ອັນນີ້ເດີ ບໍ່ທັນລະ ບໍ່ທັນລະ. ຄັນສົມມຸດເຮົາຢາກໄດ້ເປັນວົງມົນ ເຮົາກໍມີແຕ່ທາແຕ້ມວົງມົນໃສ່ ແມ່ນບໍ່? ແຕ້ມວົງມົນໃສ່ ແລ້ວກະເລືອກກວມທັງສອງ ຄລິກຂວາ Make Clipping Mask. ສົມມຸດມັນຢູ່ບໍ່ຖືກທີ່ບໍ່ຖືກທາງ ແລ້ວເຮົາຢາກຍ້າຍມັນເນາະ ເຮົາກໍໄປທີ່ Layer ບົດຮຽນເກົ່າເຮົາເນາະ ເລືອກເອົາ Layer ຮູບຮັນນີ້ຫັ້ນເນາະ. ກົດຕົວໃດເພື່ອເລືອກ Layer ຮູບຮັນນີ້? ກົດທີ່ວົງມົນນ້ອຍໆທາງຫຼັງນີ້ ເຫັນບໍ່? ແລ້ວເຮົາກໍຍ້າຍ ສາມາດຍ້າຍໄດ້ ຢາກຫຍໍ້ຢາກຂະຫຍາຍໄດ້ຕາມໃຈ. ອັນນີ້ຄັນເຮົາຢາກເລືອກຕົວວົງມົນ ເຮົາກໍມາເລືອກໄດ້ຕົວວົງມົນນີ້. ເຮົາຢາກໃສ່ເສັ້ນຂອບເສັ້ນຫຍັງເນາະ ເລືອກຕົວວົງມົນນີ້ ຢາກໃສ່ເສັ້ນຂອບຕື່ມກໍໃສ່ໄດ້. ເສື້ອແດງ ໂອເຄ ປະມານນີ້ເດ ຮຽບຮ້ອຍນະ. ໃສ່ເສັ້ນຂີດຂັ້ນກາງຢູ່ບ່ອນນີ້ ເຮົາຊິເຮັດຈັ່ງໃດ? ກໍໄປທີ່ເມນູ Line ເດ ມັນມີ Line Line Segment Tool ເນາະ ກໍແຕ້ມໂລດແຫຼະ. ຢາກແຕ້ມໃຫ້ມັນຊື່ ໃຫ້ກົດ Shift ພ້ອມ ແລ້ວແຕ້ມ ແລ້ວມັນຈະຊື່. ລອງແຕ້ມເສັ້ນອອກມາເບິ່ງເນາະ. ອາຈານຂໍອະທິບາຍຕົວເສັ້ນໜ້ອຍໜຶ່ງ. ທຸກຄົນແຕ້ມເສັ້ນອອກມາກ່ອນ. ທຸກຄົນແຕ້ມເສັ້ນຕົວນີ້ອອກມາກ່ອນ. ຊູມເຂົ້າໄປໃກ້ໆເບິ່ງທີ່ເສັ້ນ. ທຸກຄົນແຕ້ມເສັ້ນອອກມາກ່ອນດູ. ໄດ້ບໍ່? ຫຼັງຈາກແຕ້ມແລ້ວ ດຽວເຮົາມາເບິ່ງກັນທີ່ເຮົາຄລິກທີ່ເສັ້ນເນາະ ແລ້ວມັນຈະມີເມນູທີ່ຊື່ວ່າ Stroke ຢູ່ທາງເທິງນີ້ ທາງເທິງນີ້ Stroke ນີ້. ເຮົາຄລິກໃສ່ Stroke ແລ້ວມັນຈະມີຕົວເລືອກອອກມາບັກຫຼາຍໆອັນໃຫ້ເຮົາໃນນີ້. ມັນມີຕັ້ງແຕ່ Weight Weight ກໍຄືຄວາມໜາ ຢາກໄດ້ໜາສ່ຳໃດກໍເລືອກເອົາ ຢາກໄດ້ບາງສ່ຳໃດກໍເລືອກເອົາ. ບາງສຸດຢູ່ທີ່ 0.25 point ຄືບາງແຮງ ເສັ້ນນ້ອຍໆເລີຍເນາະ 0.25 point ນະ. ເຫັນບໍ່? ຢາກໜາເທົ່າໃດກໍເອົາໂລດແຫຼະ ຕາມໃຈເລີຍເນາະ ມັກໜາມັກບາງສ່ຳໃດເນາະ. ມັນຄືດັງພ້ອມກັນ ໂທກຸ່ມຫວາ? ໂອເຄເນາະ ເດ ຕໍ່ໄປ Cap ເນາະ Cap ກໍຄືສ່ວນຫົວຂອງມັນ ນີ້ໆ ສ່ວນຫົວຂອງມັນ. ເຮົາມັກໃຫ້ຫົວມັນຫຼ່ຽມແບບນີ້ ຫຼືກົມແບບນີ້ ຫຼືໃຫ້ມັນເກີນອອກມາແບບນີ້ ມັກແບບໃດເລືອກເອົາເນາະ ຕາມໃຈ. ສ່ວນ Corner ກໍຄືກໍລະນີທີ່ເສັ້ນເຮົາມັນມີເສັ້ນຫັກມຸມ ເສັ້ນເຮົາມັນຫັກມຸມ ບ່ອນມຸມນະ ຢາກໃຫ້ມັນຫຼ່ຽມ ຫຼືຢາກໃຫ້ມັນໂຄ້ງ ກໍແລ້ວແຕ່ ແຕ່ຕົວນີ້ມັນບໍ່ມີຫັກມຸມເນາະ. ຫຼືກໍລະນີທີ່ເປັນເສັ້ນທີ່ມັນເປັນເສັ້ນຕິດກັນ ເຮົາຢາກໃຫ້ເສັ້ນມັນຢູ່ກາງ ເສັ້ນຢູ່ຂອບໃນ ຫຼືເສັ້ນຢູ່ຂອບນອກ ເຮົາກໍເລືອກໄດ້. ຢາກໃຫ້ເສັ້ນເຮົາເປັນເສັ້ນຕົງແບບນີ້ ຫຼືເສັ້ນຕັດ ກໍຕິກເອົາບ່ອນ dash ນີ້ ມັນກໍຈະເປັນເສັ້ນຕັດ ຕິກບ່ອນ dash. ເຮົາສາມາດປັບຕົວເລກໄດ້ຕາມໃຈ ສົມມຸດວ່າເລກອີ່ຫຍັງກໍໄດ້ ລອງປັບໃສ່ເບິ່ງເນາະ ຕາມໃຈເຮົາໂລດ. ຕິກເອົາ dash ນີ້ stroke ນີ້ ແຕ່ສ່ວນໂຕອາຈານຄິດວ່າເສັ້ນແບບນີ້ເໝາະສົມລະ ເອົາແບບນີ້ຊະ. ໂອເຄ ຮຽບຮ້ອຍ ເຫັນບໍ່? ໄດ້ລະ. ຕື່ມອີກເທັກນິກໜຶ່ງໜ້ອຍໜຶ່ງ. ສົມມຸດວັນດີຄືນດີ ຢາກປ່ຽນຮູບ ອາຈານບໍ່ຢາກເອົາຮູບນີ້ລະ ເຮົາຢາກປ່ຽນຮູບໃໝ່ ໂດຍທີ່ບໍ່ຕ້ອງໄປເລີ່ມເຮັດໃໝ່ ໂດຍໃຊ້ໂຄງຕົວເກົ່າເລີຍ. ໃຫ້ເຮົາໄປທີ່ layer ຮູບທີ່ເຮົາຕ້ອງການ ຄລິກທີ່ layer ຮູບເຮົາຕ້ອງການ ຄລິກໃສ່ໂລດ. ສົມມຸດເຮົາຢາກປ່ຽນຮູບ ເຮົາຄລິກທີ່ layer ຮູບ ໄດ້ບໍ່? ແລ້ວດ້ານເທິງມັນນີ້ນະ ມັນຈະມີຊື່ຮູບທາງເທິງນີ້ ນີ້ ກໍລະນີນີ້ຮູບມັນຊື່ວ່າ IMG3099.jpg ຮູບແຕ່ລະຄົນຈະຊື່ບໍ່ຄືກັນເນາະ ແມ່ນບໍ່? ຂອງອາຈານຈະເປັນ IMG3099 ເຮົາກໍຄລິກໃສ່ທີ່ຮູບນີ້ນະ ຄລິກໃສ່ທີ່ຊື່ຮູບນີ້ນະ ອີກເທື່ອໜຶ່ງ ຄລິກໃສ່ທີ່ເລເຢີຮູບກ່ອນເນາະ ແລ້ວມາຄລິກໃສ່ທີ່ຊື່ຮູບທາງເທິງນີ້ ແລ້ວມັນຈະບອກວ່າ relink relink ຄືປ່ຽນລິ້ງໃໝ່ເນາະ relink ກົດທີ່ relink ແລ້ວເຮົາກໍໄປປ່ຽນຮູບໄດ້. ສົມມຸດວ່າເມື່ອກີ້ແມ່ນຮູບໃດ ອາຈານຂໍປ່ຽນເປັນຮູບຕົວນີ້ກໍແລ້ວກັນ. ກົດປຶບ ຮູບກໍປ່ຽນ. ເອົາຮູບໃດດີຫັ້ນນີ້? ຮູບໃດກໍໄດ້ ບໍ່ງາມຈັກຮູບ ວ່າ ໂອເຄ ໂອເຄ ຮຽບຮ້ອຍ ປ່ຽນໄດ້ເນາະ ເຮົາສາມາດປ່ຽນຮູບໄດ້ ໂດຍທີ່ບໍ່ຕ້ອງໄປປັບອັນອື່ນ ປັບມັນຄືເກົ່າ. ເອົາ ທີ່ເຫຼືອເຮົາກໍໃສ່ເນື້ອໃນຕ່າງໆ ກໍໃຊ້ Type Tool ນີ້ແຫຼະເນາະ ພິມເຂົ້າໄປ ພິມເນື້ອໃນເຂົ້າໄປ ຢາກໄດ້ຟອນອີ່ຫຍັງຈັ່ງໃດກະຕາມໃຈເລີຍເນາະ ໃຜມີຟອນຫຍັງກະໃສ່ເຂົ້າໄປ. ມັກສີໃດກະເລືອກເອົາໂລດເນາະ ຕາມໃຈ. ເປັນຫຍັງດີຫັ້ນນີ້ ຕຳແໜ່ງຫຍັງດີ CEO ບໍ່? ປະທານກຳມະການບໍລິສັດ ປະທານກຳມະການເດ້ນີ້ນະ CEO ເຮົາຊິເຮັດສອງພາສາຢູ່ ລືມໄປ. ນີ້ ທີ່ເຫຼືອກໍໃສ່ຫຍັງ ເບີໂທຕິດຕໍ່ນັ້ນນູ້ນນີ້ ວ່າກັນໄປເນາະ. 685620345678 021. ສົມມຸດວ່າຊິ ເອົາ ຍັງຈື່ບໍ່ ອາທິດແລ້ວນີ້ອາຈານສອນຊອກໄອຄອນ ໄປຫາໄອຄອນມາໃສ່ເບິ່ງດູ ແຕ່ລະຄົນໄປຫາໄອຄອນມາໃສ່ເບິ່ງດູ. ແທນທີ່ເຮົາຈະໃສ່ເປັນຂຽນວ່າເບີໂທ ເບີມືຖືເນາະ ເຮົາກໍໃສ່ເປັນໄອຄອນເລີຍ. ລອງເບິ່ງ ຍັງຈື່ກັນບໍ່? ເປັນໂຈດເນາະ ເປັນໂຈດ. ບ້ານຫຍັງເກາະ ອັນນີ້ເປັນບ້ານຫຍັງວະ? ສົມສະໜຸກ ເມືອງຫາດຊາຍຟອງ. ແຕ່ລະຄົນລອງໄປຫາໄອຄອນມາໃສ່ເບິ່ງເນາະ. ໜັງສືມັນຕິດກັນກະປັບໄດ້ເນາະ ໄປທີ່ຄາແຣັກເຕີທາງເທິງນີ້ ໄປທີ່ຄາແຣັກເຕີທາງເທິງນີ້ ແລ້ວກະປັບໃສ່. ໂອ້ຍ ຄືນານຂຶ້ນແທ້. ປັບໄລຍະຫ່າງມັນນິດໜຶ່ງ. ພິລຶກ. ເອົາ ເປັນໂຈດໃຫ້ທຸກຄົນໄປຫາໄອຄອນມາໃສ່ແບບນີ້ເບິ່ງເນາະ, ຫາໄອຄອນມາໃສ່ ແລະ ຈັດນາມບັດຂອງຕົວເອງໃຫ້ມັນໄດ້ລັກສະນະຈັ່ງຊີ້. ເອົາ ເບິ່ງຕື່ມໜ້ອຍໜຶ່ງ ກ່ອນຈົບງານເນາະ ເຮົາຈະຕ້ອງເຮັດຢູ່ສອງຢ່າງ ກ່ອນທີ່ຈະເອົາອັນນີ້ໄປປິ່ນເນາະ ກໍຄືເຮົາຈະຕ້ອງກຳນົດຂະໜາດທີ່ຈະຕັດໃຫ້ມັນສາກ່ອນວ່າເຮົາຈະຕັດຢູ່ໃສ ແມ່ນບໍ່? ເຮົາຈະຕັດຈຸດໃດ ບ່ອນໃດ ອະໄລຍັງໄງເນາະ ເຮົາຈະຕ້ອງກຳນົດຂະໜາດໃຫ້ມັນສາກ່ອນ ໂດຍການ ວິທີກໍຄືເຮົາແຕ້ມກອບສີ່ຫຼ່ຽມອັນໜຶ່ງຂຶ້ນມາ ແຕ້ມກອບສີ່ຫຼ່ຽມອັນໜຶ່ງຂຶ້ນມາ ແຕ້ມຕັ້ງແຕ່ແຈນີ້ໂລດເນາະ ແຈນີ້ຫາແຈນີ້ ແຕ້ມໂລດ ແຕ້ມກວມເລີຍ ໃຫ້ມັນພໍດີກັບງານທີ່ເຮົາຈະຕັດຫັ້ນແຫຼະ ແຕ້ມມາໃຫ້ພໍດີ ກໍຄືຂະໜາດ 89 51 ເນາະ ແຕ້ມມາໃຫ້ມັນພໍດີກັນ ໃຫ້ມັນກວມໂລດ. ໂອເຄ ຫຼັງຈາກນັ້ນແລ້ວເຮົາເອົາແຕ່ເສັ້ນຂອບ ເສັ້ນທາງນອກ ເສັ້ນສີທາງໃນນີ້ເຮົາບໍ່ເອົາ ກໍຄືກົດທີ່ປຸ່ມຕົວນີ້ແມ່ນບໍ່? ນັ້ນ ແລ້ວກໍເອົາແຕ່ສີຂອບເລີຍ ເສັ້ນຂອບນີ້ເຮົາເອົາບາງທີ່ສຸດເທົ່າທີ່ຈະບາງໄດ້ ກໍຄື 0.25 ໃຫ້ມັນມີສີຂອບ ສີອີ່ຫຍັງກໍໄດ້ ແລ້ວແຕ່ ໃຫ້ມັນມີເສັ້ນຂອບເນາະ ເພື່ອບອກໃຫ້ຮູ້ວ່ານີ້ຄືຈຸດທີ່ເຮົາຈະຕັດເນາະ ຈຸດທີ່ຈະຕັດຂອງເຮົານີ້ ມັນຈະມີເສັ້ນຂອບນ້ອຍໆນີ້ ມັນຈະມີເສັ້ນຂອບມາໜ້ອຍໜຶ່ງ ເຫັນບໍ່? ຂອບມານິດໜຶ່ງນີ້ເນາະ. ໂອເຄ ບັດນີ້ອີກອັນໜຶ່ງເນາະ ເຮົາຈະຕ້ອງກຣຸບທັງໝົດນີ້ເຂົ້າເປັນອັນດຽວກັນ ກຣຸບທັງໝົດເຂົ້າເປັນອັນດຽວກັນ ໂດຍການເຊັ່ນເຄີຍ ແຕ້ມອີກ ແຕ່ວ່າເທື່ອນີ້ແຕ້ມຈາກຂອບນອກນີ້ ກວມເລີຍ ກວມມາທັງໝົດນີ້ ຂອບນອກນີ້ ປຶບ ຮຽບຮ້ອຍ. ແລ້ວຫຼັງຈາກນັ້ນ ແຕ້ມແລ້ວເນາະ ທາສີກວມເອົາທັງໝົດນີ້ ທາສີກວມເອົາທັງໝົດ ໝົດງານ ໝົດຊິ້ນງານຂອງເຮົານີ້ນະ ກວມເອົາທັງໝົດເລີຍ. ເຫັນບໍ່ ອາຈານໄຮໄລເອົາໝົດຊິ້ນງານລະ ຄລິກຂວາ ເລືອກທີ່ ຄລິກຂວາໃສ່ງານມາ ແລ້ວກໍເລືອກທີ່ Clipping Mask Clipping Mask ປຶບ ເຮົາໄດ້ອີ່ຫຍັງອັນນີ້? ເຮົາຈະໄດ້ວັດຖຸຕົວໜຶ່ງທີ່ມັນຈະໄປພ້ອມກັນທຸກອັນເລີຍນະ ມັນຈະໄປພ້ອມກັນ. ໄດ້ລະ ເຮົາໄດ້ຊິ້ນງານໄວ້ໄປຕັດລະ ບັດນີ້ ໄດ້ສາມາດເອົາໄປຕັດໄປອີ່ຫຍັງໄດ້ລະ. ບັດນີ້ສົມມຸດວ່າເຮົາຢາກໄດ້ພາສາອັງກິດ ເຮົາກໍເອົາຕົວເກົ່ານີ້ແຫຼະ ກັອບປີ້ໄປວາງຢູ່ອີກໜ້າໜຶ່ງໂລດເນາະ ກັອບປີ້ມັນໄປໂລດເນາະ ກັອບປີ້ມັນໄປໂລດ ກັອບປີ້ໄປວາງອີກໜ້າໜຶ່ງເລີຍ ເນຍ ກັອບປີ້ໄປວາງເລີຍ ວາງໃຫ້ເປະກັບເສັ້ນຕົວນີ້ ເຫັນບໍ່? ສັງເກດວ່າມັນຈະຈັດການງ່າຍຂຶ້ນ ເພາະມັນເປັນກຸ່ມໃຜກຸ່ມມັນລະເນາະ. ທີ່ເຫຼືອກະໃຊ້ເຄື່ອງມື Type Tool ຫັ້ນໄປພິມໃສ່ ຢາກປ່ຽນຊື່ເປັນພາສາອັງກິດກະໃຊ້ຕົວ T ນີ້ໄປຄລິກເຂົ້າໄປ ແລ້ວກະພິມທັບໃສ່ໂລດ. ປ່ຽນຟອນ ປ່ຽນຫຍັງຕ່າງໆ ໃຫ້ມັນເໝາະສົມ ແລ້ວແຕ່ເຮົາເນາະ. CEO Chief Executive Officer ເນາະ ເຮົາກະປ່ຽນໃຫ້ມັນເປັນພາສາອັງກິດແບບນີ້ ເອົາໄປໃຊ້ງານໄດ້ເລີຍແບບນີ້. ຄຳຖາມ ຈະເອົາໄປປິ່ນຈັ່ງໃດໃຫ້ມັນໄດ້ສອງໜ້າ? ນີ້ຄືຄຳຖາມ. ສົມມຸດອາຈານຢາກໃຫ້ໄດ້ໜ້າໜຶ່ງເປັນພາສາອັງກິດ ອີກໜ້າໜຶ່ງພາສາລາວ ເຮົາຊິເຮັດແນວໃດ? ເຮົາໄດ້ຊິ້ນງານມາລະ ເຮົາກະເຊບຊິ້ນງານໄວ້ ເຊບເປັນເຊບປົກກະຕິນີ້ແຫຼະ ບໍ່ໄດ້ມີຫຍັງຫຼາຍເນາະ ກະເຊບ on your computer ປົກກະຕິ ໃສ່ຊື່ໃສ່ນັ້ນໃສ່ນີ້ ສົມມຸດວ່າ Honey Business Card ເຮົາກໍໄປສ້າງງານມາອັນໜຶ່ງເປັນ A4 ຫຼືເອົາໄປໃສ່ Word ກໍໄດ້ນະ ແລ້ວແຕ່ເຮົາ ເອົາໄປໃສ່ໃນໂປຣແກຣມ Word ກໍໄດ້ນະ. ແຕ່ວ່າໃນນີ້ອາຈານຈະຂໍໄປສ້າງງານ A4 ມາງານໜຶ່ງກໍແລ້ວກັນ. ແລ້ວເຂົ້າໄປທີ່ New File ເລືອກ Print ແລ້ວເລືອກເປັນ A4 ເລືອກ A4 ປົກກະຕິນີ້ແຫຼະ. ແລ້ວກົດທີ່ Create ປຶບ ມັນຈະໄດ້ງານມາອັນໜຶ່ງ. ບາດນີ້ເຮົາຕ້ອງຮູ້ຈຸດກຶ່ງກາງຂອງເຈ້ຍ A4 ເຮົາກ່ອນວ່າຢູ່ຈຸດໃດ ເພາະເວລາຈະປິ່ນມັນຕ້ອງປິ່ນສອງໜ້ານີ້ ມັນຕ້ອງໃຫ້ຊິ້ນງານເຮົາຢູ່ກາງແມ່ນເນາະ. ຄຳຖາມ ຊິເຮັດຈັ່ງໃດ ຊິຮູ້ຈັ່ງໃດວ່າຈຸດກາງຢູ່ໃສ? ຈຸດກາງມັນຢູ່ໃສບັດນີ້ເນາະ? ອັນນີ້ເຮົາຢາກຮູ້ຈຸດກາງ ເຮົາກໍໄປທີ່ໂຕເຄື່ອງມື Artboard ເຮົານີ້ Artboard ເຮົານີ້ ແລ້ວມັນຈະມີ Artboard Option ຢູ່ເທິງນີ້ ໃຫ້ເຮົາຕິກເອົາເຄື່ອງໝາຍພວກນີ້ ຕິກ ຕິກ ຕິກເອົາສາມໂຕນີ້ Show Center Mark Show Crosshair ແລະ Show Video Safe Area ກົດໂອເຄ. ນີ້ມັນຈະໄດ້ຂອບທຸກຢ່າງມາ ແລ້ວກະໄດ້ເສັ້ນກຶ່ງກາງຂອງຊິ້ນງານມາໃຫ້ພ້ອມ ຮູ້ເລີຍວ່າກຶ່ງກາງຊິ້ນງານຢູ່ຈຸດໃດ. ທີ່ເຫຼືອງ່າຍໆເລີຍເນາະ Copy ວາງ Copy ເອົາງານພາສາລາວມາວາງກ່ອນ. ແລ້ວເວລາວາງເນາະ ເວລາວາງ ເຮົາເບິ່ງຂອບໂຕນີ້ ຂອບດຳໆຂອງເຮົານີ້ນະ ໃຫ້ມັນມາແຕະຢູ່ເສັ້ນສີຂຽວນີ້ ເຫັນເນາະ ຂອບດຳໆນີ້ມາແຕະເສັ້ນສີຂຽວນີ້ ຂອບດຳນີ້ຄືຂອບທີ່ເຮົາຈະຕັດ ເຮົາຈະຕັດອອກເນາະ. ສ່ວນຂອບທາງນອກນີ້ຄືຂອບເວັ້ນໄລຍະຫ່າງ ໃຫ້ເຮົາຮູ້ວ່າມັນຕ້ອງຫ່າງກັນເທົ່າໃດເນາະ. ນີ້ຄືກັນ ເບື້ອງນີ້ຄືກັນ ກົດ Alternate ແລະ Shift ຄ້າງໄວ້ ແລ້ວມາແຕະເສັ້ນສີຂຽວນີ້ ຊູມເຂົ້າໃກ້ໆກໍໄດ້ເພື່ອເບິ່ງ. ນີ້ເຫັນບໍ່? ໄດ້ລະ. ບາດນີ້ເຮັດຄືກັນອີກສອງ Copy ລົງມາ ເລືອກເອົາສອງວັດຖຸ ກົດ Alternate Shift ກົດ Alternate ກ່ອນເນາະ ສອງວັດຖຸ ກົດ Alternate ແລ້ວ Shift ຄ້າງໄວ້. ເວລາພວກນ້ອງລາກລົງມາ ມັນຈະມີເສັ້ນຕັດໃຫ້ ເຫັນບໍ່? ເສັ້ນສີບົວໆ ບອກວ່າສອງວັດຖຸນີ້ແຕະກັນແລ້ວ ແຕະກັນທີ່ຂອບພໍດີລະ ເຮົາກໍປ່ອຍເມົາສ໌ ເຮັດຄືເກົ່າ ລົງມາອີກ ດຶງລົງມາ ແຕະກັນ ເຫັນນະ? ເຮັດຄືເກົ່າ ດຶງລົງມາ ກົດ Shift ຄ້າງໄວ້. ຄັນດຶງອອກມາມັນຈະບໍ່ມີເສັ້ນບົວ ແຕ່ຄັນມັນແຕະກັນ ຕຶບ ມັນຈະມີເສັ້ນບົວຂຶ້ນມາໃຫ້ເຮົາເດ້ ເຫັນນະ? ງ່າຍເລີຍ ມີໄກລາຍໃຫ້ເຮົາພ້ອມ ປຶບ. ຕົວລຸ່ມຢາກວ່າເກີນລົງມາຫຼາຍເຕີບ ແມ່ນບໍ່? ຢາກວ່າຫຼາຍເຕີບ. ເຮົາຊິເຮັດຈັ່ງໃດບາດນີ້? ເຮົາກໍອາດຈະຫຍັບຂຶ້ນໄປກໍໄດ້. ເວລາຫຍັບ ຫຍັບພ້ອມກັນ ຫຍັບພ້ອມກັນໂລດ ຫຍັບເທົ່າໃດກໍໄດ້ ແລ້ວແຕ່ເຮົາ ຫຍັບພ້ອມກັນ. ອາດຈະໃຊ້ລູກສອນຊ່ວຍກໍໄດ້ ແລ້ວແຕ່ເຮົາ ຂໍແຕ່ວ່າໃຫ້ມັນຂຶ້ນມັນລົງພ້ອມກັນກໍພໍເນາະ. ດີແທ້ວິທີເບິ່ງຂອງອາຈານຄືໂຕນີ້ນີ້ ເຫັນບໍ່? ຢູ່ທາງກາງ ເຫັນບໍ່? ໃຫ້ມັນຢູ່ເສັ້ນກາງພໍດີ ຈຶບ ນີ້ເຂົ້າກາງລະ. ນີ້ຄືກາງແລ້ວນີ້ ເບິ່ງນີ້ກໍຮູ້ແລ້ວວ່າມັນກາງແລ້ວນີ້ ເຫັນບໍ່? ຈຸດຕັດມັນຢູ່ກາງພໍດີ. ນີ້ຄືໄດ້ພາສາລາວແລ້ວ. ເອົ້າ ຍັງພາສາອັງກິດເດ້. ພາສາອັງກິດເຮັດຄືກັນເລີຍ ເຮັດຄືກັນເລີຍເນາະ. ສ້າງອີກໄຟລ໌ ບໍ່ ອີກໄຟລ໌ໜຶ່ງເນາະ ສ້າງ Artboard ອີກໂຕໜຶ່ງຂຶ້ນມາ ຄລິກທີ່ Artboard ຕື່ມ Artboard ອີກໂຕໜຶ່ງຂຶ້ນມາ ເຮັດຄືກັນເປະເລີຍ ແຕ່ວ່າໄປ Copy ເອົາໂຕພາສາອັງກິດມາວາງໄວ້ຊື່ໆ ເຮັດຄືກັນທຸກຢ່າງ. ເທື່ອນີ້ງ່າຍລະ ໂຕອັງກິດນີ້ ເພາະມັນມີອີກໂຕໜຶ່ງເປັນໄກລາຍໃຫ້ເຮົາລະ. ນີ້ ມັນຈະມີເສັ້ນສີບົວຂຶ້ນມາໃຫ້ເຮົາ ວ່າມັນເຊິ່ງກັນລະ. ນີ້ ທີ່ເຫຼືອກໍຫຍັບໃຫ້ມັນເຂົ້າເສັ້ນຂຽວນະ ເຮັດຄືກັນ ໃຫ້ມັນຕິດທີ່ເສັ້ນຂຽວພໍດີ. ທີ່ເຫຼືອກໍ Copy ລົງມາ ຈະເທົ່າກັນພໍດີເລີຍ. ເອົາງ່າຍໆ ຄືເຮັດສອງງານ ງານໜຶ່ງເປັນພາສາອັງກິດ ງານໜຶ່ງເປັນພາສາລາວ ແຕ່ເຮັດຈັ່ງໃດກໍໄດ້ໃຫ້ມັນຢູ່ກຶ່ງກາງຂອງເຈ້ຍພໍດີນະ. ບາດນີ້ເວລາປິ່ນ ພວກນ້ອງກໍປິ່ນໜ້າພາສາລາວແລ້ວກ່ອນນະ ໜ້າພາສາລາວຢູ່ໜ້າໜຶ່ງແມ່ນບໍ່? ກໍສັ່ງປິ່ນໜ້າພາສາລາວ ໜ້າໜຶ່ງນະ ຊິປິ່ນຈັກອັນກໍວ່າກັນໄປ ປິ່ນຢູ່ 20 ອັນ ສົມມຸດຊິນະ ກໍກົດປິ່ນໄປໃຫ້ມັນແລ້ວ ໜ້າພາສາລາວ. ຫຼັງຈາກນັ້ນໄດ້ພາສາລາວແລ້ວ ກັບເຈ້ຍ ເຫັນເນາະ ກັບເຈ້ຍ ກໍມາສັ່ງປິ່ນໜ້າພາສາອັງກິດ. ແຕ່ກ່ອນທີ່ຈະເຮັດຈັ່ງຊັ້ນໄດ້ ອາຈານແນະນຳປິ່ນໜຶ່ງອັນກ່ອນ ປິ່ນໜຶ່ງຊຸດກ່ອນ ເບິ່ງກ່ອນວ່າມັນເຫຼື່ອມກັນບໍ່ ເຫັນເນາະ. ປົກກະຕິປິ່ນເຕີປົກກະຕິຈະເຫຼື່ອມຢູ່ທີ່ 0.3 ຫາ 0.5 ມິນ ບໍ່ ໂທດທີ ແມ່ນລະ 0.3 ຫາ 0.5 ມິນ ຄືເຫຼື່ອມນິດໜຶ່ງ ນິດດຽວ ມັນເຫຼື່ອມນິດດຽວຊື່ໆເດ້. ແລ້ວແຕ່ປິ່ນເຕີ ຄັນປິ່ນເຕີໂຫຼໆ ບາງຍີ່ຫໍ້ກໍອາດຈະເຫຼື່ອມເກືອບເປັນເຊັນເນາະ ນັ້ນຕ້ອງເບິ່ງດີໆ. ສົມມຸດມັນເຫຼື່ອມກັນຫຼາຍ ສົມມຸດວ່າມັນເຫຼື່ອມອຽງຊ້າຍຫຼາຍ ເຮົາກໍຕ້ອງ ອີກໜ້າໜຶ່ງເຮົາກໍຕ້ອງມາຫັກມາທາງຂວາ. ຄັນມັນອຽງຂວາຫຼາຍ ອີກໜ້າໜຶ່ງກໍຕ້ອງຫັກມາທາງຊ້າຍ ໃຫ້ມັນ ເຂົ້າກັນໃຫ້ໄດ້. ປົກກະຕິປຣິນເຕີມັນຈະເຫຼື່ອມຢູ່ແລ້ວ ແລະ ສ່ວນໃຫຍ່ຈະເຫຼື່ອມອຽງຊ້າຍຊະເປັນສ່ວນໃຫຍ່ເນາະ ເຫຼື່ອມອຽງຊ້າຍ ເຫຼື່ອມຊິດຊ້າຍ. ສະນັ້ນກໍຕ້ອງມາຫຍັບຊ້າຍຫຍັບຂວາຢູ່ນີ້ແຫຼະ. ລອງປິ່ນທຳມະດາເບິ່ງກ່ອນວ່າມັນເທົ່າກັນບໍ່. ແລ້ວບັດນີ້ຄວາມໜາຂອງເຈ້ຍ ກໍໃຫ້ຜົນທີ່ປິ່ນອອກມາບໍ່ຄືກັນ. ປົກກະຕິເຈ້ຍທົ່ວໄປທີ່ພວກນ້ອງໃຊ້ຫັ້ນນະ ເຈ້ຍ A4 ຫັ້ນນະ ເຂົາເຈົ້າເອີ້ນເຈ້ຍ 80 ແກຣມ 80 ກຣາມເນາະ 80 ແກຣມ. ແຕ່ຄັນເປັນເຈ້ຍນາມບັດອາດຈະໜາໄປຮອດ 110 120 ແກຣມ ເປັນເຈ້ຍຂະໜາດໜາເນາະ. ຫຼືບາງຄົນເຂົາເຈົ້າກໍປິ່ນໃສ່ເຈ້ຍບາງແລ້ວເຄືອບເອົາ ເຄືອບແຂງນະ ແລ້ວແຕ່ນະ. ໂອເຄ ເອົາ ລອງເບິ່ງເນາະທຸກຄົນ ໄປເຮັດນາມບັດຕົວເອງເບິ່ງເນາະ. ລອງເບິ່ງຊິອອກມາເປັນຈັ່ງໃດ ຫຼືອາດຈະບໍ່ແມ່ນນາມບັດ ໃຜຂາຍເຄື່ອງອອນລາຍກໍອາດຈະເຮັດເປັນບັດ ໃຜຂາຍເຄື່ອງຢູ່ອາດຈະເຮັດເປັນບັດສະສົມ ບັດນັ້ນບັດນີ້ ຫຼັກການເຮັດຄືກັນ ຫຼັກການແບບດຽວກັນ.